ຽກງານສາມສ້າງ ຄືເສັ້ນທາງຄວາມສີວິໄລ ເປັນເສັ້ນທາງສະຫວ່າງໄສວ ໃນບາດລ້ຽວໃໝ່ສູ່ຄວາມຈະເລີນ. ກອງບັນຊາການທະຫານເມືອງນາຊາຍທອງ ແມ່ນກຳລັງທ້ອງຖິ່ນທີ່ເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບໃນຂອບເຂດເມືອງນາຊາຍທອງ, ມີລະບົບການຈັດຕັ້ງບັນຊາຄື ສາຍຕັ້ງຂຶ້ນກັບກອງບັນຊາການທະຫານນະຄອນຫຼວງວຽງຈັນ, ສາຍນຳພາຂຶ້ນກັບອົງຄະນະພັກເມືອງນາຊາຍທອງ. ໃນໄລຍະຜ່ານມາ, ຄະນະພັກ, ຄະນະບັນຊາກອງບັນຊາການທະຫານເມືອງນາຊາຍທອງ ໄດ້ປະຕິບັດຕາມທິດຊີ້ນຳຂອງຂັ້ນເທິງ. ກົມກອງໄດ້ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງປະຈຳຢູ່ 54 ບ້ານ, ຫົກກຸ່ມບ້ານ, ຕາມສີ່ເນື້ອໃນສີ່ຄາດໝາຍ, ຕິດພັນກັບວຽກງານສາມສ້າງ, ເຄື່ອນໄຫວຕິດຕາມກວດກາສາລະເວຕາມຂອບເຂດຮັບຜິດຊອບ, ເຮັດໃຫ້ສະພາບມີຄວາມສະຫງົບໂດຍພື້ນຖານ, ຈັດຕັ້ງມອບໝາຍໜ້າທີ່ແບ່ງຄວາມຮັບຜິດຊອບໃຫ້ຄະນະພັກ, ຄະນະບັນຊາແຕ່ລະສະຫາຍ ລົງຊີ້ນຳພະນັກງານກໍ່ສ້າງຮາກຖານຢູ່ແຕ່ລະກຸ່ມບ້ານ. ພ້ອມກັນນັ້ນຍັງໄດ້ຊີ້ນຳພະນັກງານທີ່ລົງກໍ່ສ້າງຮາກຖານ ປະສານສົມທົບກັບທ້ອງຖິ່ນບ້ານ, ສ້າງຕາໜ່າງສືບຂ່າວ, ເກັບກຳສະພາບເພື່ອລາຍງານໃຫ້ຂັ້ນເທິງຢ່າງເປັນປົກກະຕິ. ສະຫາຍພັນໂທ ຄຳພົນ ວັນນານຸວົງ ຫົວໜ້າການເມືອງກອງບັນຊາການທະຫານເມືອງນາຊາຍທອງ ໄດ້ໃຫ້ຮູ້ວ່າ ກອງບັນຊາການເມືອງພວກເຮົາມີໜ້າທີ່ຮັບຜິດຊອບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະກະວຽກງານກໍ່ສ້າງຮາກຖານຢູ່ພາຍໃນເມືອງ. ຖືວ່າເມືອງນາຊາຍທອງພວກເຮົາມີເນື້ອທີ່ທັງໝົດຢູ່ 908 ກິໂລຕາແມັດເນາະ, ມີ 54 ບ້ານ, ມີ 54 ບ້ານ ແລະ ມີພົນລະເມືອງຢູ່ 91 ພັນກວ່າຄົນເນາະ. ໃນນັ້ນເປັນຍິງຢູ່ 46 ພັນກວ່າຄົນ, ໄດ້ແບ່ງອອກເປັນຫົກກອງຮ້ອຍເນາະ, ຫົກກອງຮ້ອຍກອງຫຼອນ. ໃນນັ້ນກໍມີກຳລັງກອງຫຼອນຢູ່ 625 ຄົນ ແລະ ມີຍິງຢູ່ສອງຄົນເນາະ, ສອງສະຫາຍເນາະ. ແລະ ກົມກອງພວກເຮົານະ ມັນມີພາລະບົດບາດໃນການເປັນເສນາທິການໃຫ້ແກ່ຂັ້ນເທິງເນາະ, ໃຫ້ແກ່ປົກຄອງເມືອງ ແລະ ກໍກອງບັນຊາການທະຫານນະຄອນຫຼວງ, ເຮັດໜ້າທີ່ວຽກງານປ້ອງກັນ, ສຶກສາອົບຮົມ, ປັບປຸງກຳລັງກອງຫຼອນບ້ານ, ແລະ ມີໜ້າທີ່ລົງເຮັດວຽກກໍ່ສ້າງຮາກຖານຊ່ວຍອົງການປົກຄອງເມືອງ. ຖືວ່າວຽກງານກໍ່ສ້າງຮາກຖານການເມືອງນີ້ ຖືວ່າກົມກອງພວກເຮົາໄດ້ຮັບມອບໝາຍໜ້າທີ່ ຖືວ່າເປັນໜ້າທີ່ທີ່ສຳຄັນ ແລະ ພວກເຮົາກໍໄດ້ເອົາໃຈໃສ່ເປັນພິເສດເນາະ. ໃນນີ້ພວກເຮົາກໍໄດ້ແຕ່ງຕັ້ງພະນັກງານລົງກໍ່ສ້າງຮາກຖານ ກໍຄືລົງຊີ້ນຳກຳລັງກອງຫຼອນຢູ່ກອງຮ້ອຍ ທັງໝົດຫົກກອງຮ້ອຍຫັ້ນ, ກອງຮ້ອຍລະສອງສະຫາຍເນາະ, ລວມລະ 12 ສະຫາຍ. ໃນນັ້ນພວກເຮົາຍັງໄດ້ແຕ່ງຕັ້ງຄະນະພັກຄະນະບັນຊາລົງຊີ້ນຳຢູ່ແຕ່ລະກອງຮ້ອຍຫັ້ນ ກອງຮ້ອຍລະໜຶ່ງສະຫາຍອີກເນາະ. ສະນັ້ນ ເນື້ອໃນເນາະ ໃນການລົງກໍ່ສ້າງຮາກຖານນີ້ ນອກຈາກປັບປຸງກໍ່ສ້າງກຳລັງກອງຫຼອນແລ້ວ, ພວກເຮົາຍັງໄດ້ປະກອບສ່ວນເນາະ ເຂົ້າໃນການພັດທະນາບ້ານເນາະ, ຄືເຂົ້າຮ່ວມວຽກງານສາມສ້າງເນາະ, ແລ້ວກະສ້າງບ້ານປ້ອງກັນຊາດເຂັ້ມແຂງເນາະ, ແລ້ວກະສ້າງບ້ານແຮກສ່ຽວ. ຖືວ່າທຸກວຽກງານທີ່ທັງສາຍຕັ້ງພວກເຮົາ ແລ້ວກະສາຍຂວາງພວກເຮົາມອບໃຫ້ ພວກເຮົາເຂົ້າຮ່ວມທຸກຂະບວນການເນາະ. ໃນນັ້ນຜົນງານທີ່ພວກເຮົາເຮັດໄດ້ໃນໄລຍະຜ່ານມານີ້ ຄືສ້າງບ້ານປ້ອງກັນຊາດເຂັ້ມແຂງທົ່ວເມືອງເຮົາ ກະຖືວ່າເຮັດສຳເລັດໄດ້ 12 ບ້ານເນາະ, ແລ້ວກະສ້າງບ້ານແຮກສ່ຽວກັບໜຶ່ງບ້ານ ຄືບ້ານວິລະຊົນແຫ່ງຊາດເນາະ ຄືບ້ານນາຍາງຫັ້ນເນາະ ເປັນບ້ານວິລະຊົນແຫ່ງຊາດຫັ້ນ ແລ້ວກະກົມກອງ 620 ຊຶ່ງເປັນກົມກອງຂອງກະຊວງປ້ອງກັນປະເທດ. ອັນນີ້ພວກເຮົາໄດ້ສ້າງກົມກອງແຮກສ່ຽວ ແລ້ວກະບ້ານແຮກສ່ຽວ ຖືວ່າສຳເລັດເນາະ. ໃນຕໍ່ໜ້າເນາະ ພວກເຮົາກໍມີແຜນລະອຽດເນາະ ມອບໝາຍໜ້າທີ່ກັນຄັກແນ່ ດຽວກໍຈະສືບຕໍ່ວຽກງານຕົວເກົ່າທີ່ພວກເຮົາເຄີຍປະຕິບັດຜ່ານມາເນາະ ກໍຄືວຽກງານຝຶກອົບຮົມ ສຶກສາອົບຮົມ ກໍ່ສ້າງກຳລັງຢູ່ພື້ນຖານໃຫ້ມີຄວາມແຂງແກ່ນເນາະ ແລ້ວກໍຈະສືບຕໍ່ສ້າງບ້ານປ້ອງກັນຊາດເຂັ້ມແຂງ ສືບຕໍ່ສ້າງບ້ານແຮກສ່ຽວຕາມຄາດໝາຍທີ່ຂັ້ນເທິງມອບໝາຍໃຫ້ຫັ້ນເນາະ ແລ້ວກໍຈະຮ່ວມກັບອົງການປົກຄອງເມືອງເນາະ ປະຕິບັດຕາມຄຳສັ່ງສີ່ເນື້ອໃນສີ່ຄາດໝາຍທີ່ຂັ້ນເທິງມອບໝາຍໃຫ້ເນາະ ໃຫ້ສຳເລັດຕາມແຜນການເນາະ ທີ່ຂັ້ນເທິງມອບໝາຍໃຫ້ຫັ້ນແຫຼະ. ຄະນະພັກຄະນະບັນຊາໄດ້ຈັດຕັ້ງພະນັກງານລົງຊີ້ນຳກຸ່ມບ້ານ ເພື່ອນຳເອົາແນວທາງແຜນນະໂຍບາຍຂອງພັກລັດ ໄປຈັດຕັ້ງປະຕິບັດເຜີຍແຜ່ເອກະສານຕ່າງໆຂອງພັກ ໃຫ້ພໍ່ແມ່ປະຊາຊົນເຊື່ອມຊຶມເຂົ້າໃຈຢ່າງເລິກເຊິ່ງ ຈຳແນກໄດ້ມິດສັດຕູ ແລະ ກຸ່ມຄົນບໍ່ຫວັງດີ ເພື່ອເປັນຫູເປັນຕາໃຫ້ກັບບ້ານ ເພື່ອເຮັດໃຫ້ສະພາບມີຄວາມສະຫງົບ. ສະຫາຍຮ້ອຍເອກ ທອງຂັນ ພົມມະໄຊ ຫົວໜ້າຂະແໜງຮາກຖານກອງບັນຊາການທະຫານເມືອງນາຊາຍທອງ ໄດ້ໃຫ້ຮູ້ວ່າ ໃນການເຄື່ອນໄຫວເຮັດໜ້າທີ່ຕົວຈິງຢູ່ໃນຂອບເຂດທ້ອງຖິ່ນບ້ານເນາະ ຖືວ່າເຫັນໄດ້ວ່າພໍ່ແມ່ປະຊາຊົນນີ້ໄດ້ມີຄວາມເອົາໃຈໃສ່ໃນການປະກອບສ່ວນ ເປັນຕົ້ນແມ່ນໄດ້ເອົາໃຈໃສ່ໃນວຽກງານສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກລູກຫຼານພາຍໃນຄອບຄົວຂອງເຂົາເຈົ້າເນາະ ໃຫ້ມີຄວາມຮັບຮູ້ກ່ຽວກັບເລ່ຫຼ່ຽມກົນອຸບາຍຂອງພວກສັດຕູທີ່ວ່າຈະເຂົ້າມາເຄື່ອນໄຫວຢູ່ພາຍໃນບ້ານຫັ້ນ. ນອກຈາກນັ້ນແລ້ວ ພໍ່ແມ່ປະຊາຊົນນີ້ກໍຍັງໄດ້ໃຫ້ການຮ່ວມໄມ້ຮ່ວມມື ຫຼືວ່າຊຸກຍູ້ ອຸ້ມຊູຍູ້ໜູນພະນັກງານກໍ່ສ້າງຮາກຖານເຮົາ ກ່ຽວກັບອາຫານການກິນໃນເວລາລົງເຄື່ອນໄຫວປ້ອງກັນຕ່າງໆເນາະ. ຖືວ່າພໍ່ແມ່ປະຊາຊົນນີ້ກໍໄດ້ໃຫ້ເອົາໃຈໃສ່ໃນການຊຸກຍູ້ອ້າຍນ້ອງເຮົາຫັ້ນແຫຼະ ໃຫ້ໄດ້ກິນອີ່ມເນາະ. ນອກຈາກນັ້ນແລ້ວ ຍັງມີການປະກອບສ່ວນ ເປັນຕົ້ນແມ່ນພໍ່ແມ່ປະຊາຊົນໃນແຕ່ລະຄອບຄົວຫັ້ນໄດ້ເອົາໃຈໃສ່ໃນການປະກອບສ່ວນປ້ອງກັນເວນຍາມຂອບເຂດເຮືອນຊານບ້ານຊ່ອງຂອງຕົນເນາະ, ເອົາໃຈໃສ່ໃນການລາຍງານຂໍ້ມູນກ່ຽວກັບບຸກຄົນພາຍນອກຕ່າງຖິ່ນທີ່ວ່າມາພັກເຊົາຫັ້ນ ລາຍງານໃຫ້ທາງພະນັກງານກໍ່ສ້າງຮາກຖານຂອງພວກເຮົາເນາະ ເຈົ້າ. ໃນການເຄື່ອນໄຫວວຽກງານຕົວຈິງ ເຫັນວ່າອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນໄດ້ເອົາໃຈໃສ່ໃນການຮ່ວມມື ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເປັນຕົ້ນແມ່ນໄດ້ເອົາໃຈໃສ່ສຶກສາອົບຮົມລູກຫຼານ, ສະມາຊິກໃນຄອບຄົວ ໃຫ້ເຄົາລົບຕໍ່ລະບຽບກົດໝາຍບ້ານເມືອງ, ໃຫ້ຮູ້ທັນຕໍ່ເລ່ຫຼ່ຽມກົນອຸບາຍຂອງສັດຕູ ແລະ ກຸ່ມຄົນບໍ່ຫວັງດີ, ເປັນຫູເປັນຕາໃຫ້ຂໍ້ມູນກຸ່ມຄົນບໍ່ດີທີ່ມາເຄື່ອນໄຫວມາພັກເຊົາໃນຂອບເຂດບ້ານ, ປະກອບສ່ວນໃນການປ້ອງກັນເວນຍາມ, ປົກປັກຮັກສາຂອບເຂດເຮືອນຊານບ້ານຊ່ອງ. ທ່ານ ສົມພອນ ຜາລີວົງ ນາຍບ້ານບ້ານຜາງແຫ້ງ ໄດ້ໃຫ້ສຳພາດວ່າ. ຂ້າພະເຈົ້າຊື່ ສົມພອນ ຜາລີວົງ ເລຂາພັກບ້ານ ນາຍບ້ານບ້ານຜາງແຫ້ງເນາະ ແລະກະຂໍສະແດງຄວາມຍິນດີ ແລະຂອບອົກຂອບໃຈນຳທາງໂທລະພາບກອງທັບຂອງພວກເຮົາທີ່ໄດ້ລົງມາສຳພາດວຽກງານກ່ຽວກັບວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບເນາະ. ບ້ານຜາງແຫ້ງກໍເປັນບ້ານໜຶ່ງເນາະ ທີ່ເປັນໃນແປດໝູ່ບ້ານທີ່ຂຶ້ນກັບກຸ່ມສີເກີດ. ໃນນັ້ນບ້ານຜາງແຫ້ງ ທີ່ຕັ້ງຂອງບ້ານຜາງແຫ້ງນີ້ກໍຄືວ່າ ທິດໃຕ້ຕິດກັບສີເກີດ, ທິດຕາເວັນອອກຕິດກັບນາຊ້ຽວ ແລະ ໂພນສະຫວັນ, ທິດເໜືອລະແມ່ນຕິດກັບດົງຫຼວງ, ທິດຕາເວັນຕົກຕິດກັບບ້ານປາກແຮດ ແລະ ບ້ານນາລຽນເນາະ. ຢູ່ໃນນັ້ນພົນລະເມືອງຂອງບ້ານຜາງແຫ້ງຂອງພວກເຮົາມີຢູ່ 2,977 ຄົນເນາະ, ເປັນຍິງ 1,581 ເນາະ, 799 ຫຼັງຄາ, ແບ່ງເປັນ 53 ໜ່ວຍ, ມີຫ້າຄຸ້ມຢູ່ບ້ານຂອງພວກເຮົາ. ເນື້ອທີ່ຂອງບ້ານເຮົາລະມີ 523 ເຮັກຕາ, ມີອ້າຍນ້ອງ ປກສ 15 ສະຫາຍ, ອ້າຍນ້ອງ ປກສ 15 ສະຫາຍ. ການດຳລົງຊີວິດ ຫຼືວ່າເສດຖະກິດຂອງບ້ານເຮົານີ້ເນາະ ກະສ່ວນຫຼວງຫຼາຍພໍ່ແມ່ປະຊາຊົນຢູ່ບ້ານຜາງແຫ້ງນີ້ ລະແມ່ນຕິດພັນກັບການດຳລົງຊີວິດແບບພື້ນບ້ານກະແມ່ນ ແລ້ວກະແບບວ່າຍັງໃຊ້ແບບກະສິກຳ 70 ເປີເຊັນເນາະ, ກະສິກຳ 70 ເປີເຊັນ. ອີກ 10 ເປີເຊັນນັ້ນກໍແມ່ນເປັນເຮັດຄ້າຂາຍ, 10 ເປີເຊັນເປັນພະນັກງານ. ເພາະວ່າທາງກົມກອງກໍຄືທາງກອງບັນຊາການຂອງ ເພາະວ່າທະຫານເມືອງເຮົາກໍມີຄວາມເປັນຫ່ວງເປັນໃຍທາງບ້ານຂອງພວກເຮົານີ້ ກໍເພິ່ນກໍໄດ້ລົງມາຊີ້ນຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ອັນທີ່ເດັ່ນທີ່ສຸດກໍຄືໄດ້ມາເປີດຂະບວນການບ້ານປ້ອງກັນເຂັ້ມແຂງ. ຢູ່ໃນນັ້ນລະແມ່ນວ່າບ້ານຂອງພວກເຮົາກໍເປັນໜຶ່ງໃນທີ່ເພິ່ນໄດ້ລົງມາສົມທົບໃນການເຮັດວຽກ ແລະ ທຸກສິ່ງທຸກຢ່າງທີ່ເພິ່ນ ທາງວິຊາການເນາະ ທາງອ້າຍນ້ອງທະຫານຂອງພວກເຮົາ ກໍຄືກອງບັນຊາການເມືອງຂອງພວກເຮົາ ກໍແມ່ນໄດ້ລົງມາຊີ້ນຳກ່ຽວກັບແບບແຜນການເຮັດວຽກ ແລ້ວກໍແບບແຜນການ ເປົ້າໝາຍ ແຕ່ລະເປົ້າໝາຍຂອງບ້ານເຮົານີ້ ແປວ່າມີແຜນແມັບ ມີແຜນວາດຢ່າງຄັກແນ່ ທີ່ເພິ່ນລົງມາສົມທົບ ແລ້ວກໍມາ ເປັນຜູ້ຝຶກ ຄູຝຶກ ຄູສອນໃຫ້ແກ່ອ້າຍນ້ອງ ປກສ ປກສ ບ້ານ. ປາກົດການຫຍໍ້ທໍ້ຢູ່ບ້ານເຮົານີ້ກໍຖືວ່າ ທີ່ຜ່ານມາແບບວ່າມັນຈະໃຫຍ່ ມັນມີແຕ່ເລັກໆນ້ອຍໆ ກໍຍ້ອນວ່າທາງຂັ້ນເທິງເພິ່ນເປັນຫ່ວງເປັນໃຍພວກເຮົາ ເພິ່ນກໍໄດ້ລົງມາຊີ້ນຳແຫຼະ ແບບວ່າປາກົດການຫຍໍ້ທໍ້ແບບວ່າຫຼຸດລົງ ຫຼຸດລົງຫຼາຍ. ໃນກອງປະຊຸມຂອງອົງຄະນະພັກນະຄອນຫຼວງນີ້ເນາະ ພວກເຮົາກໍໄດ້ສົມທົບກັບຂັ້ນເທິງນັ້ນແຫຼະ ເວນຍາມຕະຫຼອດ. ບັນດາອົງການຈັດຕັ້ງມະຫາຊົນ, ສະມາຊິກຊາວໜຸ່ມ ແລະ ສະມາຊິກເອື້ອຍນ້ອງແມ່ຍິງພາຍໃນບ້ານຜາງແຫ້ງ ຍັງພາກັນອອກແຮງແຂ່ງຂັນສ້າງຂະບວນການຫຼາຍດ້ານ, ນຳພາຊຸກຍູ້ຂະບວນການສ້າງເສດຖະກິດຄອບຄົວ, ແກ້ໄຂຊີວິດການເປັນຢູ່ຕາມທ່າແຮງບົ່ມຊ້ອນ, ເຮັດໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໄດ້ຮັບການປັບປຸງດີຂຶ້ນ, ລຶບລ້າງ ແລະ ຫຼຸດພົ້ນຈາກຄວາມທຸກຍາກເທື່ອລະກ້າວ. ໂດຍແບບວ່າແຕ່ກີ້ເນາະ ຢູ່ຊຳເໜືອ ບ້ານເກີດຢູ່ຊຳເໜືອ ລະຍ້າຍມາຄອບຄົວມານຳພໍ່ກັບແມ່ ລະກະມາ ລະກະບໍ່ຊ່າງຊິເຮັດອີ່ຫຍັງວ່າຊັ້ນຊະເນາະ. ອັນປັດຈຸບັນນີ້ລະແມ່ນຄົນງານຕ່ຳປະມານຍັງເຫຼືອຢູ່ 40 ປາຍກີ່ ລະແມ່ນເດືອນໜຶ່ງຈະຕົກຢູ່ 50-60 ຊຸດ ຊຸດແບບຊຸດເຈົ້າພາບເຈົ້າສາວ. ແຕ່ວ່າອັນນີ້ລະດັບແບບຊຸດອັນນີ້ເນາະ ກໍຍັງແບບຫຼາຍໆຢ່າງ ອັນນີ້ແປວ່າກໍຊິນັບບໍ່ຖ້ວນ ກໍຫຼາຍໜ້ອຍໜຶ່ງ. ໂດຍ ຊຸດໜຶ່ງເນາະ ຊຸດໜຶ່ງມີຜ້າວຽງ ມີຜືນ ມີຕີນ ມີຄໍເສື້ອ ອັນນີ້ຊຸດເຈົ້າພາບເຈົ້າສາວ. ຊຸດໜຶ່ງລະແມ່ນ 3 ມື້ ຊຸດໜຶ່ງ ລະດັບແບບວ່າແບບບໍ່ເລັ່ງບໍ່ຫຍັງລະແມ່ນອາທິດໜຶ່ງໄດ້ສອງຊຸດຕໍ່ຄົນຕໍ່ກີ່. ໂດຍ ແຕ່ເກົ່ານີ້ຜົວກະອອກໄປເຮັດວຽກແບບເຮັດວຽກທົ່ວໄປວ່າຊັ້ນຊະ ກໍ່ສ້າງ ລະບາດນີ້ໄລຍະມັນຫຍຸ້ງຍາກເນາະ ກະປ່ອຍແບບປ່ອຍລູກປ່ອຍຫຍັງ ລະບໍ່ມີຄົນໄປສົ່ງໃຜສົ່ງໃໝ ລະກະໃຫ້ລາວອອກເລີຍ ອອກໂຕນັ້ນລະມາເຮັດນຳກັນເລີຍ. ກະເລື່ອງປະກອບນີ້ກະເພິ່ນໃຊ້ ເພິ່ນເອີ້ນຫາກະໄດ້ໄປ ໄດ້ໄປເຮັດ ກະຢູ່ສະຫະພັນແມ່ຍິງນຳເພິ່ນ ລະກະຄະນະຊາວໜຸ່ມນຳເພິ່ນ. ໜຶ່ງກະແມ່ນທາງດ້ານເຫື່ອແຮງ. ໂດຍ ໂດຍ. ສອງກະຊິມີວັດຖຸປັດໄຈ. ໂດຍ ມີແຕ່ວ່າເພິ່ນວ່າ ມີວຽກມີຫຍັງເດີ ກະເຮົາກະປະໄປໄດ້ ສົມມຸດວ່າອັນນີ້ມັນເປັນວຽກແບບສ່ວນໂຕ. ໂດຍ ກະບໍ່ໄດ້ຄັດຄ້ານອີ່ຫຍັງດອກ ເພິ່ນໃຊ້ກະໄປຊ່ອຍບ້ານຊ່ອຍເພິ່ນຫັ້ນນະ. ເຫັນວ່າບ້ານເຮົາ ສັງລວມແລ້ວ ຄະນະພັກ, ຄະນະບັນຊາກອງບັນຊາການທະຫານເມືອງນາຊາຍທອງ ແມ່ນໄດ້ເຮັດສຳເລັດໜ້າທີ່ການເມືອງຂອງຕົນ, ເຮັດໃຫ້ພໍ່ແມ່ປະຊາຊົນເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ພ້ອມກັນປະກອບສ່ວນສ້າງສາພັດທະນາຄອບຄົວ ແລະ ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃຫ້ດີຂຶ້ນເລື້ອຍໆ ແລະ ສ້າງຄວາມປອດໄພ ລູກຫຼານຫ່າງໄກຈາກສິ່ງເສບຕິດ. ທັງໝົດນັ້ນກໍແມ່ນການເອົາໃຈໃສ່ທຸກພາກສ່ວນ, ເຮັດໃຫ້ຂອບເຂດມີຄວາມຮັບຜິດຊອບຂອງກອງບັນຊາການທະຫານເມືອງນາຊາຍທອງ ມີຄວາມສະຫງົບ, ບ້ານເມືອງມີຄວາມຮຸ່ງເຮືອງສີວິໄລ ກ້າວຂຶ້ນຢ່າງບໍ່ຢຸດຢັ້ງ. ສາມັກຄີທ້ອນໂຮມຮ່ວມແຮງ ສາມສ້າງເຂັ້ມແຂງຈົນຊົ່ວນິລັນດອນ.